ມາຟັງໜຸ່ມລາວເລົ່າ ຖ້າໃສ່ແວ່ນໃນປະເທດລາວ ຄົນລາວຈະມອງເຈົ້າແບບໃດ? ຖ້າເຈົ້າໃສ່ແວ່ນຕາດຳຢູ່ປະເທດລາວ ແລ້ວເຈົ້າຊິເບິ່ງເປັນໂຕຕະຫຼົກໃນສາຍຕາຂອງຄົນລາວຫຼາຍໆຄົນ. ອັນນີ້ເນາະ ມັນເປັນເລື່ອງຈິງທີ່ປະຕິເສດບໍ່ໄດ້ເລີຍ. ຖ້າຫາກວ່າໃສ່ແວ່ນຕາແບບນີ້ ແວ່ນກັນແດດແບບນີ້ ແລ້ວໄປຍ່າງເລາະຊື້ເຄື່ອງຊື້ຂອງຢູ່ຕະຫຼາດຢູ່ໃສເນາະ ກາງແຈ້ງນະ ແລ້ວຄົນລາວເຮົາຫຼາຍຄົນຊິເບິ່ງວ່າເປັນໂຕຕະຫຼົກ. ຖ້າຫາກວ່າເຈົ້າໜ້າຕາບໍ່ໄດ້ຫຼໍ່ ເຈົ້າບໍ່ໄດ້ລວຍ ຫຼືເຈົ້າບໍ່ໄດ້ເປັນຄົນດັງ ຫຼືບໍ່ແມ່ນດາລາ ຖ້າເປັນຄົນໜ້າຕາທຳມະດາທຳມະດາ ແລ້ວໃສ່ແວ່ນໄປ ຫຼາຍໆຄົນຊິມີສາຍຕາທີ່ເບິ່ງເຮົາແບບຄ້າຍໆກັບເປັນໂຕປະຫຼາດນະ. ເຂົາກໍຊິມີຄວາມຄິດວ່າ ມຶງບໍ່ຫຼໍ່ ມຶງບໍ່ເທ່ ມຶງບໍ່ແມ່ນຄົນດັງຫຍັງ ມຶງໃສ່ແວ່ນຫາຊິແຕກຫຍັງ ມຶງບໍ່ຫຼໍ່. ມັນຊິມີຄຳເວົ້າແບບນີ້. ເຊິ່ງອັນນີ້ມັນບໍ່ໄດ້ເປັນຄວາມຄິດໄປເອງ ທີ່ຂ້ອຍຄິດຈິນຕະນາການຂຶ້ນມາເອງເນາະ ມັນເປັນຄວາມຈິງທີ່ຂ້ອຍໄດ້ພົບເຈີ ແລ້ວກໍຂ້ອຍໄດ້ສອບຖາມຄົນທີ່ຮອບຂ້າງຂ້ອຍ ແລ້ວກໍຫຼາຍໆຄົນເນາະ ເຂົາກໍຊິເວົ້າວ່າ ມັນເບິ່ງແບບບໍ່ຄືຫັ້ນນະ ມັນຄືເປັນໂຕຕະຫຼົກຫຼືຫຍັງແບບນີ້ນະ ມຶງກໍບໍ່ໄດ້ຫຼໍ່ບໍ່ໄດ້ຫຍັງ ມຶງຊິໃສ່ຫຍັງວະ. ອັນນີ້ຄືຄຳເວົ້າຂອງເຂົາເນາະ ແລ້ວກໍມັນຊິມີສາຍຕາທີ່ເຂົາເບິ່ງເຮົາແບບ ອີ່ຫຍັງວະ ແບບນີ້ແປກໆນະ ເຂົ້າໃຈບໍ່? ຄືຂ້ອຍບໍ່ໄດ້ຄິດໄປເອງເນາະ ເພາະຄົນລາວເຮົາມີຄວາມເຊື່ອ ແລ້ວກໍພາບຈຳທີ່ວ່າ ຖ້າຊິໃສ່ແວ່ນກັນແດດ ຫຼືອີ່ຫຍັງແບບນີ້ນະ ຄືມຶງຕ້ອງຫຼໍ່ ມຶງຕ້ອງເປັນຄົນລວຍ ຫຼືດາລາຫຍັງແບບນີ້ ມຶງຈັ່ງຊິໃສ່. ຖ້າມຶງບໍ່ຫຼໍ່ ມຶງບໍ່ຫຍັງ ມຶງໃສ່ໄປ ມຶງສະເຫຼີ ຄ້າຍໆນີ້. ທັງທີ່ຄວາມເປັນຈິງແລ້ວ ມັນບໍ່ໄດ້ກ່ຽວເລີຍເນາະ ວ່າເຮົາຊິລວຍ ຊິຈົນ ຫຼືຊິເປັນຄົນດັງບໍ່ດັງ. ທັງທີ່ແວ່ນກັນແດດນີ້ນະ ມັນດີຕໍ່ສາຍຕາ ແລ້ວກໍລາຄາມັນກໍບໍ່ໄດ້ແພງເນາະ ອັນລະ 10-20 ພັນ ເຮົາກໍສາມາດຊື້ໄດ້ແລ້ວ. ເຮົາບໍ່ໄດ້ລວຍ ເຮົາກໍສາມາດໃຊ້ໄດ້. ແຕ່ເນຍເນາະ ມັນຄືທັດສະນະຄະຕິທີ່ບໍ່ຄ່ອຍດີເລີຍ ແລ້ວກະເປັນຄວາມເຊື່ອແບບເກົ່າໆຫັ້ນນະ ເຂົາເອີ້ນວ່າຫົວໂບລານຫັ້ນນະ ຂອງຄົນລາວ. ບໍ່ແມ່ນຊິວ່າຜູ້ເຖົ້າ ຫຼືໄວລຸ້ນ ຄ້າຍໆກັນເບິດ. ໂອ້ ພີ່ນ້ອງ ບ່າວລຳກໍເຄີຍໄດ້ຍິນ ເຄີຍໄດ້ຟັງນະ ວ່າທີ່ຖ້າຄົນລາວເນາະໃສ່ແວ່ນ ຄົນລາວຄືກັນຈະມອງກັນແບບເປັນຕົວຕະຫຼົກທັນທີ. ອັນນີ້ກໍລຳກໍບໍ່ເຂົ້າໃຈຄືກັນວ່າ ມີຄວາມຄິດແບບໃດ ມີອະຄະຕິແບບໃດນະຄັບ ເປັນຄວາມຄິດທີ່ແບບບໍ່ຈະເລີນແຮງ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ ນະຄັບ. ຟັງໜຸ່ມລາວເລົ່າແລ້ວ ພີ່ນ້ອງ ບ່າວລຳກໍຍັງອຶ້ງຄືກັນນະ ເພາະວ່າບ່າວລຳເອງກໍບໍ່ເຄີຍນະ ບໍ່ເຄີຍແບບວ່າໃສ່ແວ່ນແບບເນີ້ຍນະຄັບ. ຄືເພາະວ່າບ່າວລຳກໍຄືວ່ານະ ບ່າວລຳກໍບໍ່ໄດ້ຄ່ອຍຢູ່ບ້ານນະຄັບ. ປົກກະຕິບ່າວລຳແບບຢູ່ຝັ່ງໄທເນາະ ບ່າວລຳໄປທ່ຽວໄປນັ້ນໄປນີ້ ຖ້າມີແດດຈັດໆແດ່ ບ່າວລຳກໍໃສ່ຄືກັນເນາະ ເພາະວ່າປົກປ້ອງສາຍຕາເນາະ ຈາກແສງແດດ. ຄືຖ້າອອກແດດກາງແຈ້ງນະຄັບ ແດດຮ້ອນໆຈັດໆເນາະ ຈະຮູ້ສຶກແບບແສບຕາ ມົວຕາ ກໍຕ້ອງໃສ່ແວ່ນກັນແດດເນາະ ເພື່ອປົກປ້ອງສາຍຕານະ. ແຕ່ອັນນີ້ນະຄັບ ອັນນີ້ກໍຄືເປັນໜຸ່ມລາວເນາະ ຊຶ່ງເຈີກັບຕົວເອງເນາະ ເຈີກັບຕົວເອງ. ເບິ່ງລາວກໍບໍ່ໄດ້ແມ່ນຄົນທຳມະດານະຄັບ ອາດຈະເປັນຄົນທີ່ແບບມີຖານະຢູ່ນະຄັບ ແລະກໍອາດຈະຂັບລົດຫຼູອີກນະ. ຊຶ່ງລາວໄດ້ບອກວ່າ ຖ້າຜູ້ໃດນະທີ່ວ່າໃສ່ແວ່ນຢູ່ໃນປະເທດລາວ ຫຼືວ່າເປັນຄົນລາວອະທີ່ວ່າໃສ່ແວ່ນ ໜຶ່ງມາ ຖ້າເຈົ້າບໍ່ລວຍ ຖ້າເຈົ້າບໍ່ແມ່ນຄົນດັງ ຖ້າເຈົ້າບໍ່ແມ່ນດາລາ ຖ້າເຈົ້າບໍ່ແມ່ນເສດຖີ ເຂົາຈະມອງເຈົ້າເປັນຕົວຕະຫຼົກທັນທີ ຖ້າເຈົ້າໃສ່ແວ່ນ. ປາໂທ້ ບ່າວລຳຟັງຄຳນີ້ ບ່າວລຳໂຄດອຶ້ງເລີຍນະ ບ່າວລຳກໍເລີຍເອົາມາໃຫ້ທຸກຄົນໄດ້ຟັງນຳກັນເນາະ. ເພາະວ່າເປັນຄວາມຄິດແບບນີ້ ເປັນຄວາມຄິດທີ່ແບບແຍ່ແຮງ ເປັນຄວາມຄິດທີ່ແບບມີອະຄະຕິ ເປັນຄວາມຄິດທີ່ແບບບໍ່ຈະເລີນແຮງທຸກຄົນ. ຍຸກນີ້ສະໄໝນີ້ມັນຍຸກໃດສະໄໝໃດແລ້ວ ຍຸກນີ້ມັນເປັນຍຸກ 5G ແລ້ວ ມັນບໍ່ແມ່ນຍຸກ 90 ເດ້. ຄືທຸກວັນນີ້ນະ ຈະຈົນຈະລວຍກໍໃສ່ໄດ້ຄືກັນນະ. ເພື່ອຫຍັງ? ໃສ່ແລ້ວມັນມີປະໂຫຍດຕໍ່ຕົວເອງ ໃສ່ແລ້ວປົກປ້ອງສາຍຕາ ໃສ່ແລ້ວດີຕໍ່ຕາສາຍຕາຕົວເອງ ກໍໃສ່ໄປເລີຍ ບໍ່ຕ້ອງໄປຫົວຂວັນ ບໍ່ຕ້ອງໄປອັນນັ້ນຫຼອກ. ຄືທຸກຄົນນະ ກະມີສິດທີ່ຈະໃສ່ ມີສິດທີ່ຈະແຕ່ງໂຕແບບໃດກໍໄດ້. ຖ້າໃສ່ແລ້ວຮູ້ສຶກວ່າໝັ້ນໃຈ ຖ້າໃສ່ແລ້ວຮູ້ສຶກວ່າສະບາຍໃຈ ກໍໃສ່ໄປເລີຍ ແຕ່ງໄປເລີຍທຸກຄົນ. ອັນນີ້ຄືຄົນລາວດ້ວຍກັນແທ້ໆນະ ຄົນລາວດ້ວຍກັນແທ້ໆ ເປັນຫຍັງຕ້ອງມາມອງກັນແບບນີ້? ຄືບ່າວລຳເອງກໍບໍ່ຄິດນະ ເພາະວ່າບ່າວລຳເອງກໍບໍ່ໄດ້ຄ່ອຍກັບບ້ານເນາະ ຖ້າກັບກໍກັບແຄ່ແປັບດຽວ ບໍ່ໄດ້ຄ່ອຍເດີນທາງໄປທາງໃດນະຄັບ ແລະ ບ່າວລຳກໍບໍ່ໄດ້ຄ່ອຍໃສ່ແວ່ນເນາະ ບ່າວລຳກໍເລີຍບໍ່ຄ່ອຍຮູ້. ບ່າວລຳກໍເພິ່ງມາໄດ້ຍິນໜຸ່ມລາວຄົນນີ້ແຫຼະ ເພາະວ່າລາວກໍເປັນຄົນທີ່ແບບມີຖານະແດ່ເນາະ ຂະໜາດວ່າລາວແບບມີລົດໃຫຍ່ຂັບນະຄັບ ມີລົດຫຼູຂັບ ລາວກໍຍັງເຈີແບບນີ້ທຸກຄົນ. ລອງຄິດເບິ່ງ ຄົນທຳມະດາຄືຈັ່ງບ່າວລຳນະ ຄົນທຳມະດາຄືຈັ່ງບ່າວລຳເນີ້ຍ ບໍ່ມີລົດໃຫຍ່ຂັບນະ ແລ້ວຖ້າໃສ່ແວ່ນຍ່າງຕາມທາງ ຫຼືວ່າຍ່າງຕາມສວນສາທາລະນະນະ ຕາມສະຖານທີ່ຕ່າງໆ ຄົນຊິບໍ່ຫົວຂວັນບ່າວລຳເລີຍບໍ່ນະຄັບ? ໃນເມື່ອບ່າວລຳກໍເປັນຄົນທຳມະດາເດ້ ບໍ່ໄດ້ລ່ຳ ບໍ່ໄດ້ລວຍ ບໍ່ໄດ້ມີຖານະ ບໍ່ໄດ້ເປັນຄົນດັງອີ່ຫຍັງນະ. ຄືບ່າວລຳນີ້ຊິບໍ່ຖືກຄົນອື່ນນີ້ມອງເປັນຕົວຕະຫຼົກເລີຍບໍ່? ບ່າວລຳເອງກໍງົງຄືກັນນະ. ຖ້າວ່າເຈີແບບນີ້ ບ່າວລຳເອງກໍງົງຄືກັນ. ເປັນຫຍັງຕ້ອງຄິດແບບນີ້? ເປັນຫຍັງຕ້ອງເວົ້າໃຫ້ກັນແບບນີ້? ອັນນັ້ນມັນຍຸກໃດສະໄໝໃດແລ້ວ? ຄືຈັ່ງໜຸ່ມລາວບອກເມື່ອຕະກີ້ນີ້ເນາະ, ທັງຜູ້ເຖົ້າ ທັງໄວລຸ້ນໄວໜຸ່ມ ຈະມອງໄປໃນທິດທາງດຽວກັນ. ຖ້າຜູ້ໃດໃສ່ແວ່ນກໍຄືມອງເປັນຄົນຕົວຕະຫຼົກ. ຖ້າຕາບໃດທີ່ແບບວ່າເຈົ້າຍັງບໍ່ໄດ້ແມ່ນຄົນລວຍ ບໍ່ແມ່ນນັກທຸລະກິດ ບໍ່ແມ່ນເສດຖີ ບໍ່ແມ່ນຄົນດັງ ບໍ່ແມ່ນເດັກໄອດອນນະ, ຄືຖ້າບໍ່ລ່ຳບໍ່ລວຍນີ້ ບໍ່ມີສິດໄດ້ໃສ່ແວ່ນເລີຍບໍ່? ຖ້າບໍ່ແມ່ນຄົນດັງ ຖ້າບໍ່ແມ່ນດາລາເນີ້ຍ ບໍ່ມີສິດໄດ້ໃສ່ແວ່ນເລີຍບໍ່? ຄືບ່າວລຳເອງກໍຢາກຖາມຄືກັນນະ, ຖ້າວ່າໄດ້ຍິນແບບນີ້ ບ່າວລຳເອງກໍຢາກຖາມຄືກັນນະ, ຖາມຄົນທີ່ມອງແບບນັ້ນນະ, ຖາມແບບຕໍ່ໜ້າເລີຍນະ, ບ່າວລຳເອງກໍຢາກຮູ້ຄືກັນ ແລະ ບ່າວລຳກໍຈະຖ່າຍຄລິບໄວ້ເລີຍ ແບບມີຄວາມຄິດ ມີອະຄະຕິ ມີອັນນັ້ນແບບໃດກັບຄົນທີ່ວ່າໃສ່ແວ່ນເນີ້ຍ. ສຳລັບຄົນທີ່ແບບວ່າບໍ່ໄດ້ລ່ຳບໍ່ໄດ້ລວຍເນາະ ຄືຈັ່ງບ່າວລຳເນາະ ຄືຈັ່ງບ່າວລຳ ຄືຈັ່ງກັບຄົນທຳມະດາທົ່ວໄປທຸກໆຄົນທີ່ແບບບໍ່ມີລົດໃຫຍ່ຂັບ ບໍ່ມີບ້ານຫຼັງໃຫຍ່ ບໍ່ໄດ້ມີຊື່ສຽງບົນໂລກອອນລາຍ ບໍ່ໄດ້ແບບເປັນນັກທຸລະກິດຈັ່ງຊີ້ ເຂົາຊິມອງແບບໃດ? ບ່າວລຳເອງກໍຢາກຮູ້ຄືກັນນະ. ໃນເມື່ອບ່າວລຳໄດ້ຍິນແບບໜຸ່ມລາວຄົນນີ້ເວົ້າ ບ່າວລຳກໍສົງໄສຄືກັນນະຄັບ ວ່າເຂົາຄິດແບບນັ້ນອີ່ຫຼີບໍ່ນະ? ເພາະວ່າບ່າວລຳເອງກໍບໍ່ເຄີຍມີປະສົບການເນາະ ແລ້ວກໍບ່າວລຳເອງກໍບໍ່ໄດ້ຄ່ອຍກັບບ້ານນະຄັບ, ກັບກໍແຄ່ແປັບດຽວ ແລ້ວກໍບໍ່ຄ່ອຍໄດ້ໃສ່ແວ່ນ. ດຽວບ່າວລຳກໍມີແຜນວ່າຈະກັບໄປບ້ານອີກຢູ່ພາຍໃນເດືອນສອງເດືອນນີ້ແຫຼະນະຄັບ ນະ, ກັບໄປບ້ານ ດຽວບ່າວລຳກໍຊິລອງເບິ່ງຄືກັນນະ ວ່າເຂົາຊິເບິ່ງບ່າວລຳແບບໃດ ເຂົາຊິຄິດກັບບ່າວລຳແບບໃດເນາະ, ບ່າວລຳກໍຊິຖ້າເບິ່ງຄືກັນນະ ພີ່ນ້ອງນະຄັບ ພີ່ໆ FC ເນາະ. ຟັງແລ້ວ ເບິ່ງແລ້ວ ຄິດກັນຈັ່ງໃດເນາະ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.